າວເນາະພີ່ນ້ອງ ຫຼັງຈາກກັບມາແຕ່ບ້ານພີ່ນ້ອງ ເປີດພາບມາມື້ນີ້ກະຝົນຕົກພີ່ນ້ອງ ພາຍຸແຮງຂະໜາດມື້ນີ້ເນາະ ຢູ່ບ້ານບ່າວນ້ອຍເດີພີ່ນ້ອງເດີ ຕອນນີ້ເນາະ. ເອົາ ກ່ອນອື່ນກໍຂໍກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເພິ່ນເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ ຫຼື ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເດີພີ່ນ້ອງເດີ. ກໍຄືມື້ນີ້ເນາະພີ່ນ້ອງ ກໍຄືບ່າວນ້ອຍໄດ້ຖ້ານ້ອງອາເບີຍພີ່ນ້ອງເອີຍເນາະ ໄດ້ຖ້ານ້ອງອາເບີຍ ຄືຈະໄປສົ່ງນ້ອງອາເບີຍຢູ່ປາກເຊພີ່ນ້ອງເອີຍເນາະ. ຢູ່ປາກເຊ ກະນີ້ແຫຼະພີ່ນ້ອງເອີຍເນາະ ກໍຄືບ່າວນ້ອຍມາໄດ້ 2-3 ວັນແລ້ວພີ່ນ້ອງເອີຍເນາະ. ກະພາລະກິດຂອງບ່າວນ້ອຍ ພີ່ນ້ອງກໍອາດຍັງຊິບໍ່ຮູ້ເນາະພີ່ນ້ອງວ່າ ໄປສົ່ງນ້ອງອາເບີຍຫຍັງຢູ່ປາກເຊພີ່ນ້ອງເນາະ ກໍຄືຊິໄປສົ່ງເພິ່ນໄປເຮັດງານພີ່ນ້ອງເອີຍເນາະ. ກໍຄືທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະພີ່ນ້ອງເອີຍ ຢູ່ປາກເຊພີ່ນ້ອງເນາະ ທາງພີ່ນ້ອງທາງຜູ້ໃຫຍ່ເພິ່ນ ມີບ່ອນທີ່ວ່າເພິ່ນເຮັດວຽກຫັ້ນແຫຼະພີ່ນ້ອງເນາະ. ຕອນນີ້ກໍເປັນເວລາຢູ່ 10 ໂມງພີ່ນ້ອງເອີຍ 10 ໂມງ 51 ນາທີພີ່ນ້ອງເນາະ. ໃນລະຫວ່າງທາງນ້ອງເພິ່ນຂຶ້ນລົດມາແລ້ວຕອນນີ້ເນາະ ບ່າວນ້ອຍກໍຖ້າເພິ່ນຢູ່ບ້ານບ່າວນ້ອຍເອງ. ຕອນນີ້ກໍນ້ອງເບີຍອາດຊິນັ່ງລົດສອງຕໍ່ພີ່ນ້ອງເອີຍ ນັ່ງລົດສອງຕໍ່ມາ ຢູ່ຮອດສະຫວັນພີ່ນ້ອງເນາະ ຮອດສະຫວັນ ແລ້ວກະມາ ແລ້ວກະບ້ານບ່າວນ້ອຍ ຂີ່ລົດບ້ານບ່າວນ້ອຍ ແລ້ວກະບ່າວນ້ອຍກໍຂຶ້ນລົດ ແລ້ວກະລົງໄປສົ່ງນ້ອງເພິ່ນເລີຍພີ່ນ້ອງເນາະ. ກໍມີແຕ່ລໍຕິດຕາມເບິ່ງພີ່ນ້ອງເນາະ ວ່າມັນຊິເປັນຈັ່ງໃດພີ່ນ້ອງເອີຍ ເລື່ອງລາວເນາະ. ຕອນນີ້ກະຝົນຕົກແຮງພີ່ນ້ອງເອີຍ ຕອນນີ້ກະພາຍຸເຂົ້າມາເນາະ. ອ່ະເນາະພີ່ນ້ອງ ຕອນນີ້ກະຝົນກະເອື້ອນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ປູ້ ປໍ ຕ້ອງມືດຕຶ๊ໆເບິດເລີຍພີ່ນ້ອງເນາະ ເພາະວ່າທາງໜ້າກໍໄດ້ມືດແຮງພີ່ນ້ອງເອີຍ ທາງໜ້າ. ອັນນັ້ນຈະເປັນທາງສະຫວັນນະເຂດ ມາຈາກມຸກດາຫານເດີພີ່ນ້ອງເດີ ທາງນັ້ນເນາະ. ທາງນີ້ອາດຂຶ້ນໄປທາງເຊໂນພີ່ນ້ອງ ລ້ຽວຊ້າຍໄປທາງເຊໂນເນາະ ລ້ຽວຂວາລົງລຸ່ມ ລົງປາກເຊພີ່ນ້ອງເດ້. ເສັ້ນທາງທາງນີ້ເນາະ ລົງໄປພຸ້ນແຫຼະພີ່ນ້ອງ ເປັນພາກໃຕ້ເຮົາເນາະ. ນີ້ກໍເປັນເຊໂນ ທາງນີ້ຈະເປັນທາງສະຫວັນນະເຂດພີ່ນ້ອງ ສະຫວັນນະເຂດເຮົາເນາະ. ແລ້ວກະຖ້ານ້ອງອາເບີຍເພິ່ນຢູ່ແຖວຕະຫຼາດນີ້ແຫຼະພີ່ນ້ອງເນາະ ລົງໄປຖ້າເພິ່ນແຖວຕະຫຼາດພຸ້ນແຫຼະ ວ່າເພິ່ນໃກ້ຊິມາຮອດພີ່ນ້ອງເອີຍເນາະ ກະຊິໄດ້ຕິດຕໍ່ທາງນ້ອງເພິ່ນອີກຄັ້ງໜຶ່ງພີ່ນ້ອງເອີຍເນາະ. ນີ້ແຫຼະ ໂພດໂພພາຍຸພີ່ນ້ອງ ພາຍຸກະດໍ້ກະເດຍ ເຕັມບ້ານເຕັມເມືອງເລີຍພີ່ນ້ອງເອີຍເນາະ. ອັນນີ້ກໍເປັນຈຸດໃຈກາງພີ່ນ້ອງເນາະ ຫຼັກສະຖານີພີ່ນ້ອງເອີຍ. ທາງລຸ່ມກໍເປັນ ໂອເຄເນາະພີ່ນ້ອງ ໃນລະຫວ່າງລໍຖ້ານ້ອງອາເບີຍເພິ່ນພີ່ນ້ອງເອີຍເນາະ ກະທາງບ່າວນ້ອຍກະຊິນັ່ງຖ້າເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ທາງນ້ອງອາເບີຍເພິ່ນກະອອກມາປະມານ 10 ໂມງ ຫຼື 11 ໂມງນີ້ແຫຼະເນາະພີ່ນ້ອງ. ຕອນນີ້ກະເປັນເວລາຢູ່ບ່າຍໂມງ 44 ນາທີພີ່ນ້ອງເນາະ ກະຖືວ່າເປັນເວລາຢູ່ລໍເພິ່ນປະມານ 2 ຊົ່ວໂມງແລ້ວເນາະພີ່ນ້ອງເນາະ. ແລ້ວກະຖ້າລົດພີ່ນ້ອງ ບໍ່ຮູ້ວ່າລົດຊິອອກຈັກໂມງພີ່ນ້ອງເນາະ ວ່າມັນຊິມີຈັກໂມງ ສຳລັບໃນຕະຫຼາດ ຫຼືວ່າໃນຄິວລົດເນາະ ມື້ນີ້ກະໄດ້ ຖ້ານ້ອງເພິ່ນມາຮອດຕອນໃດກະຊິລົງຕອນນັ້ນແຫຼະພີ່ນ້ອງເອີຍ. ຕອນນີ້ກະກຳລັງກຽມເຄື່ອງກຽມຂອງ ກະເນາະພີ່ນ້ອງ ເລື່ອງຂອງນ້ອງອາເບີຍເພິ່ນກະ ທາງບ່າວນ້ອຍກະຢາກໃຫ້ພີ່ນ້ອງວາງຈິດກາງໆ ພີ່ນ້ອງເນາະ ບໍ່ວ່າຊິເປັນໃຜກໍຕາມພີ່ນ້ອງເນາະ ຄືເປັນສຳລັບບ່າວນ້ອຍຈະວາງຈິດກາງໆ ກະຄືແບບໃດ ໝາຍຄວາມວ່າ ກະເຮົາກະບໍ່ໄດ້ຫວັງຫຍັງຫຼາຍເນາະພີ່ນ້ອງ ຈາກນ້ອງອາເບີຍເພິ່ນ. ສົມມຸດວ່ານ້ອງອາເບີຍເພິ່ນບໍ່ຮູ້ວ່າເພິ່ນຊິໄປຢູ່ໄດ້ຈັກມື້ຈັກເດືອນຈັກປີເນາະພີ່ນ້ອງເນາະ. ກະຖ້າວ່າເປັນໄປໄດ້ເນາະພີ່ນ້ອງ ຖ້ານ້ອງເພິ່ນອົດທົນໄດ້ ຫຼືວ່າຢູ່ໄດ້ເຮັດງານໄດ້ ກະດີໄປຢ່າງໜຶ່ງເນາະພີ່ນ້ອງ. ຖ້າສົມມຸດວ່ານ້ອງອາເບີຍຢູ່ບໍ່ໄດ້ ທົນບໍ່ໄດ້ເນາະ ກະໄດ້ກັບມາບ້ານ ກະບໍ່ຮູ້ ກະແລ້ວແຕ່ເວນແຕ່ກຳນ້ອງເພິ່ນເນາະພີ່ນ້ອງ ວ່າເພິ່ນຊິຢູ່ໄດ້ຫຼືບໍ່ ຫຼືວ່າຈັ່ງໃດເນາະ. ອັນນີ້ບ່າວນ້ອຍກະບໍ່ໄດ້ຄາດຫວັງຫຍັງຫຼາຍກັບທາງນ້ອງເພິ່ນເນາະ. ຖ້າວ່າເປັນໄປໄດ້ ຖ້າເພິ່ນໄດ້ດິບໄດ້ດີກະຍິນດີພີ່ນ້ອງ. ຖ້າວ່າທາງນ້ອງເພິ່ນເຮັດໄດ້ຫັ້ນນາ ກະຍິນດີນຳເພິ່ນຫຼາຍໆ ພີ່ນ້ອງເອີຍ. ຖ້າວ່າເພິ່ນເຮັດບໍ່ໄດ້ກະສຸດແລ້ວແຕ່ເພິ່ນເນາະພີ່ນ້ອງເນາະ. ກະແລ້ວແຕ່ເວນແຕ່ກຳທາງນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ. ກະມາໃຊ້ຊີວິດຢູ່ບ້ານຄືເກົ່າຄືເດີມນັ້ນແຫຼະພີ່ນ້ອງເນາະ. ຖ້າວ່າເພິ່ນຢູ່ບໍ່ໄດ້ຫັ້ນນາ ປະມານນີ້ແຫຼະ. ກະລອງໆກັນໄປເບິ່ງຫັ້ນແຫຼະພີ່ນ້ອງເອີຍ. ກະລອງຟັງເລື່ອງລາວກັນໄປເລື້ອຍໆ ເບິ່ງກັນໄປຍາວໆ ພີ່ນ້ອງເນາະ. ຄືສຳລັບບ່າວນ້ອຍກະ ເປັນຫຍັງຈັ່ງບ່າວນ້ອຍຈັ່ງບໍ່ຢາກ ບໍ່ອອກຈາກນ້ອງອາເບີຍເນາະພີ່ນ້ອງເນາະ. ເປັນຫຍັງຄືວ່າຍັງຢູ່ນຳນ້ອງອາເບີຍຕະຫຼອດເນາະ. ກໍຄືຈັ່ງຊີ້ແຫຼະພີ່ນ້ອງເນາະ ກໍຄືທາງບ່າວນ້ອຍ ຄັນໄດ້ຊ່ອຍເນາະພີ່ນ້ອງ ຢາກຊ່ອຍທາງນ້ອງເພິ່ນແບບວ່າໃຫ້ຮອດຝັ່ງເລີຍເນາະ. ຖ້າວ່ານ້ອງເພິ່ນບໍ່ຮອດຝັ່ງກໍແລ້ວແຕ່ເວນແຕ່ກຳເພິ່ນພີ່ນ້ອງເນາະ. ແລ້ວກໍທາງຜູ້ໃຫຍ່ໃຈດີເພິ່ນພີ່ນ້ອງ ທີ່ທັງຢູ່ເບື້ອງຫຼັງວ່າຊັ້ນຊະເນາະ ກໍຄືເພິ່ນກໍໂອເຄພີ່ນ້ອງເນາະ. ຖືວ່າທາງຜູ້ໃຫຍ່ໃຈດີເພິ່ນກໍແບບຊ່ອຍນ້ອງເພິ່ນສຸດຂີດເລີຍວ່າຊັ້ນຊະເນາະ. ກະຊ່ອຍເລື່ອງແບບວ່າຊີ້ນຳທາງ ນຳພາຊີວິດນ້ອງອາເວີຍໄປເນາະພີ່ນ້ອງເນາະ. ກໍຄືເລື່ອງເງິນເລື່ອງຄຳເນາະພີ່ນ້ອງ ກະຖ້າວ່າເຮົາຊິຊ່ອຍ ຫຼືວ່າຊິໃຫ້ເງິນນ້ອງມາກມາຍຫຼາຍເນາະພີ່ນ້ອງ ທາງນ້ອງເບີຍກໍອາດຊິແບບແບມືຂໍຕະຫຼອດວ່າຊັ້ນຊະເນາະ ຊິບໍ່ມີບົດຮຽນ ຮຽນຮູ້ເອົາຊີວິດລອດດ້ວຍຕົວເອງ ຫາງານທຳດ້ວຍຕົວເອງເນາະ. ຖ້າວ່າ ຖ້າປ້ານ້ອຍເອົາເງິນໃຫ້ ຫຼືວ່າຜູ້ໃຫຍ່ໃຈດີເອົາໃຫ້ເງິນນີ້ນະ ປະມານນີ້ ທາງນ້ອງອາເບີຍຈະບໍ່ຮູ້ ຫຼືວ່າບໍ່ມີວິຊາຕິດຕົວວ່າຊັ້ນຊະເນາະ. ນ້ອງເບີຍກໍຈະຢູ່ເຮືອນ ເຂົ້າປ່າ ຂຶ້ນຈີຊີ ເຮັດເຕົາຕະຫຼອດໄປວ່າຊັ້ນຊະ. ກໍຄືຂຶ້ນຂີ້ຊີມັນບໍ່ແມ່ນຊິອອກຕະຫຼອດເນາະພີ່ນ້ອງ ຂີ້ຊີກໍໄດ້ ຄື ກະນ້ອງເພິ່ນຕະກີ້ກະໄດ້ຂາຍຢູ່ເນາະ ແຕ່ວ່າຊ່ວງນີ້ມັນກະຄົນຫາຫຼາຍຫັ້ນນະ ຖ້າວ່າເຮົາຊິຂຶ້ນຂີ້ຊີຕະຫຼອດມັນກະເປັນໄປບໍ່ໄດ້. ອີກຢ່າງຍາມຝົນພີ່ນ້ອງ ມັນຈະອັນຕະລາຍເນາະ ຖ້າເຮົາຂຶ້ນ ບາດນີ້ມັນມື່ນມັນລື່ນພີ່ນ້ອງເນາະ ອາດເຖິງແກ່ຊີວິດໄດ້ພີ່ນ້ອງເອີຍ. ບາດນີ້ເລື່ອງເຕົາເນາະພີ່ນ້ອງ ເຕົາຖ່ານກໍເຮັດໄປຕະຫຼອດປີຕະຫຼອດການກໍບໍ່ໄດ້ອີກພີ່ນ້ອງເອີຍ ເພາະວ່າມັນດຳເນາະພີ່ນ້ອງ ມັນດຳແລ້ວມັນຄວັນມັນເຂົ້າປອດເຂົ້າດັງພີ່ນ້ອງ ເປັນປອດອັກເສບ ເປັນໄຊນັດ ເປັນໂລກເນື້ອງອກຈັ່ງຊັ້ນຈັ່ງຊີ້ຫັ້ນແຫຼະພີ່ນ້ອງເອີຍ ມັນອັນຕະລາຍຫຼາຍ ເຮັດຖ່ານຕະຫຼອດໄປກໍໄດ້ເນາະ. ຖ້າວ່າເຮົາບໍ່ມີວຽກ ບໍ່ມີວຽກເຮັດງານທຳ ສາມາດເຮັດໄດ້ພີ່ນ້ອງ. ຄືອັນນີ້ທາງນ້ອງອາເວີຍກໍມີທາງແລ້ວພີ່ນ້ອງເນາະ ຖືວ່າທາງຜູ້ໃຫຍ່ໃຈດີເພິ່ນກໍແບບຊີ້ນຳທາງໄປໃຫ້ ພໍດີ ເວົ້າງ່າຍກໍເປີດໂອກາດເນາະ ເປີດໂອກາດໃຫ້ທາງນ້ອງເພິ່ນ ກໍເລີຍບ່າວນ້ອຍຢາກ ຄິດວ່າຢາກພາໄປສົ່ງເພິ່ນ ພາໄປນຳທາງໃຫ້ເພິ່ນເນາະ ໃຫ້ເພິ່ນຮອດຈຸດໝາຍປາຍທາງ ບ່ອນທີ່ເພິ່ນ ອາຊີບຫັ້ນແຫຼະ ເວົ້າງ່າຍຊະ ອາຊີບທາງນ້ອງອາເບີຍເພິ່ນ ໃຫ້ເພິ່ນໄປລອງໃຊ້ຊີວິດໃໝ່ໆເບິ່ງເນາະພີ່ນ້ອງ. ຖ້າວ່ານ້ອງເພິ່ນບໍ່ມັກບໍ່ ຫຼືວ່າຈັ່ງໃດ ກະແລ້ວແຕ່ເວນແຕ່ກຳນ້ອງເພິ່ນເນາະ. ຖ້າວ່າເພິ່ນອົດທົນບໍ່ໄດ້ກໍໄດ້ ກໍຈຳເປັນພີ່ນ້ອງເອີຍ ກັບມາຂຶ້ນຂີ້ຊີຄືເກົ່າ ຫຼືວ່າຮັບຈ້າງຢູ່ບ້ານ. ບ່າວນ້ອຍຄິດວ່າເນາະພີ່ນ້ອງ ຢູ່ບ້ານນີ້ມັນກະ ມັນບໍ່ມີຫຍັງເຮັດຫັ້ນນະພີ່ນ້ອງ ນ້ອງອາເບີຍກໍໄດ້ເນາະ ແບບຫາກິນໄປວັນໆຫັ້ນນະ. ຖ້າສົມມຸດວ່ານ້ອງຢູ່ ຖ້າສົມມຸດບ່າວນ້ອຍອອກໄປຈາກນ້ອງອາເບີຍນີ້ ນ້ອງອາເບີຍຈະບໍ່ມີເຂົ້າບໍ່ມີນ້ຳກິນພີ່ນ້ອງເນາະ. ສົມມຸດວ່າບ່າວນ້ອຍໄດ້ໄປຊ່ອຍທາງອື່ນຫັ້ນນະ ປະມານນີ້ ນ້ອງອາເບີຍກໍຈະຢູ່ແບບໂດດດ່ຽວ. ບໍ່ແມ່ນແບບວ່າອັນນັ້ນດອກພີ່ນ້ອງເນາະ ບໍ່ແມ່ນວ່າປະໝາດຄົນດອກພີ່ນ້ອງເນາະ. ກໍຄືຄົນທຸກໆຜູ້ໃຫຍ່ໃຈດີ ແລະ FC ເບິດສູ່ຄູ່ສູ່ຄົນ ທີມງານເບິດສູ່ຄູ່ສູ່ຄົນເນາະ ກໍຂອບບຸນຂອບຄຸນພີ່ນ້ອງທີ່ເອື້ອເຟື້ອເຜື່ອແຜ່ເນາະ ຊ່ອຍທາງນ້ອງເພິ່ນມາຈົນຮອດທຸກວັນນີ້. ບໍ່ວ່າຊິເປັນເລື່ອງເຮືອນເລື່ອງຊານພີ່ນ້ອງ ເລື່ອງນັ້ນເລື່ອງຫຍັງກໍຢ່າເນາະພີ່ນ້ອງ ທີ່ໄດ້ຊຸກຍູ້ທາງນ້ອງອາເບີຍໄດ້ເຮືອນໄດ້ຊານມາຈົນຮອດມື້ນີ້ ໄດ້ເຮັດຫ້ອງນ້ຳ. ຂໍຂອບບຸນຂອບຄຸນເບິດສູ່ຄູ່ສູ່ຄົນ ບ່າວນ້ອຍກໍໄດ້ ຂອບບຸນຂອບຄຸນຈາກໃຈເລີຍພີ່ນ້ອງເນາະ ທີ່ເຮັດໃຫ້ທາງນ້ອງມີເຮືອນທຳ ບ່ອນເຮັດວຽກ ໄດ້ຢູ່ເຮືອນຢູ່ວ່າຊັ້ນຊະເນາະ. ແຕ່ກະນ້ອງເພິ່ນບໍ່ມີອາຊີບເນາະພີ່ນ້ອງ ຈຸດໜັກໆເລີຍພີ່ນ້ອງເນາະ ໃນການດຳລົງຊີວິດນີ້ຕ້ອງມີອາຊີບພີ່ນ້ອງ. ຄືແບບຊີ້ແຫຼະພີ່ນ້ອງເອີຍ ຄືທາງນ້ອງເພິ່ນມີໂອກາດມີອາຊີບ ກະຊິລອງເບິ່ງເນາະພີ່ນ້ອງເນາະ ລອງໄປສົ່ງນ້ອງເພິ່ນ ວ່ານ້ອງເພິ່ນຊິຢູ່ໄດ້ຫຼືບໍ່ ຫຼືວ່າຈັ່ງໃດເນາະ. ກະຟັງກັນໄປເລື້ອຍໆ ບໍ່ໄດ້ຕັດສິນ ບ່າວນ້ອຍບໍ່ໄດ້ຟັນທຸງວ່ານ້ອງເພິ່ນຊິຢູ່ໄດ້. ໂອເຄເນາະພີ່ນ້ອງ ກະມີແຕ່ວ່າຕິດຕາມ EP ກັນຕໍ່ໄປເນາະພີ່ນ້ອງ. ຕອນນີ້ກໍຖືວ່າຍັງຂັ້ນຕອນລໍເວລານ້ອງເພິ່ນມາຢູ່ເນາະພີ່ນ້ອງ. ກໍບໍ່ຮູ້ວ່າທາງນ້ອງເພິ່ນຊິມາຮອດຈັກໂມງເນາະ ຮອດຄ່ຳບໍ່ ຫຼືວ່າຈັ່ງໃດ ກໍມີແຕ່ຕິດຕາມ EP ຕໍ່ໄປພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເດີ ທາງ FC ຜູ້ໃຫຍ່ໃຈດີທີ່ເຂົ້າມາເປັນກຳລັງໃຈໃຫ້ທາງບ່າວນ້ອຍເນາະ. ແລ້ວກະຊິຕຽມເຄື່ອງກ່ອນພີ່ນ້ອງ ບ່າວນ້ອຍກໍໄດ້ເນາະ ຕຽມເຄື່ອງຕຽມຂອງ ລໍຖ້ານ້ອງອາເບີຍເພິ່ນຢູ່ເນາະ. ຕອນນີ້ກະຖືວ່າໄດ້ເວລາພໍສົມຄວນແລ້ວພີ່ນ້ອງ ກະດົນພໍສົມຄວນແລ້ວທີ່ນ້ອງເພິ່ນມານີ້ກະໄດ້. ຕອນນີ້ກະ 2 ໂມງແລ້ວພີ່ນ້ອງ ບາດນີ້ເນາະ 2 ໂມງຕົງແລ້ວບາດນີ້. ແລ້ວກະຊິ ເພື່ອອັບຄລິບແລ້ວກະຊິດົນເຕີບນັ້ນແຫຼະພີ່ນ້ອງເນາະ. ໂອເຄຊະພີ່ນ້ອງ ພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.